ນບໍ່ຍາກ ມາສະໝັກງານກັບທາງບໍລິສັດເຮົາ ເຮົາມີງານຮອງຮັບໃຫ້ຫຼາຍງານເລີຍເດີ. ແລະ ມື້ນີ້ມີງານມາແນະນຳພີ່ນ້ອງເດີ ມີເຂົ້າມາຢູ່ 10 ງານເນາະ. ກໍຄືງານທີໜຶ່ງ ກໍຄືຕ້ອງການເປັນຄູ່ຜົວເມຍເນາະ ໄປເຝົ້າບ້ານຢູ່ອະຍຸດທະຍາ ສອງຄົນ ນາຍຈ້າງໃຫ້ເງິນເດືອນ 25,000 ເນາະ ກິນຢູ່ກັບນາຍຈ້າງເດີ. ອັນນີ້ກໍຕ້ອງການໜຶ່ງຄູ່ເນາະ. ສ່ວນໜ້າງານທີສອງ ກໍຄືຢູ່ປະທຸມທານີ ກໍຄືຕ້ອງການເປັນຄູ່ຜົວເມຍອີກເນາະ. ເງິນເດືອນນີ້ນາຍຈ້າງໃຫ້ຄົນລະ 12,000 ກິນຢູ່ກັບນາຍຈ້າງ ຜູ້ຊາຍທຳງານບ້ານ ແລ້ວກະລ້າງລົດ ກວາດໃບໄມ້ ຕັດຕົ້ນໄມ້ ສ່ວນຜູ້ຍິງກໍຄືທຳງານບ້ານ ຊັກຜ້າ ລີດຜ້າເນາະ. ສ່ວນໜ້າງານທີສາມ ຈະເປັນແມ່ບ້ານພີ່ລ້ຽງນ້ອງ ອັນນີ້ບ່ອນເຮັດງານຢູ່ສີນະຄະລິນ ມີນາຍຈ້າງຢູ່ສີ່ຄົນ ບໍ່ມີສັດລ້ຽງເນາະ. ໜ້າທີ່ກໍຄືເບິ່ງນ້ອງສອງຄົນ ອາຍຸ 5 ປີກັບ 6 ປີ ດູແລທຸກຢ່າງໃນສ່ວນຂອງນ້ອງ. ຊ່ວງກາງວັນກໍຄືຕ້ອງໄດ້ທຳງານບ້ານເນາະ. ສ່ວນໜ້າງານທີສີ່ ຈະເປັນແມ່ບ້ານພີ່ລ້ຽງນ້ອງ ເງິນເດືອນ 15,000 ເຖິງ 17,000 ເນາະ. ບ່ອນເຮັດງານນີ້ແມ່ນຢູ່ແຖວສຳໂລງ ຫຼືວ່າຢູ່ນົນທະບູລີເນາະ. ມີນາຍຈ້າງສາມຄົນ ບໍ່ມີສັດລ້ຽງ. ອັນນີ້ເຂົ້າງານ 8 ໂມງ 00 ເລີກງານ 18 ໂມງ 00 ນາທີເນາະ. ເຮັດໜ້າທີ່ເບິ່ງນ້ອງແລກເກີດ ດູແລທຸກຢ່າງໃນສ່ວນຂອງນ້ອງ. ສ່ວນງານແມ່ບ້ານທົ່ວໄປນີ້ຢູ່ປະຈຳເນາະ. ບ່ອນເຮັດງານນີ້ແມ່ນຢູ່ລະຍອງເດີ. ທີ່ບ້ານນາຍຈ້າງມີກັນຢູ່ສີ່ຄົນ ມີໝາສອງໂຕ. ຂໍຄົນທີ່ໄປຢູ່ລະຍອງກັບນາຍຈ້າງໄດ້ ກິນຢູ່ກັບນາຍຈ້າງ. ແລະ ງານແມ່ບ້ານຢູ່ປະຈຳອີກເນາະ ຢູ່ລັດຕະນາທິເບດ ກໍຄືຈະເປັນວຽກແມ່ບ້ານຢູ່ປະຈຳ ມີນາຍຈ້າງສາມຄົນ ມີໝາໜຶ່ງໂຕ. ຂໍຄົນທີ່ບໍ່ຢ້ານໝາ ບໍ່ແພ້ຂົນໝາເນາະ. ສ່ວນງານແມ່ບ້ານພີ່ລ້ຽງນ້ອງ ເງິນເດືອນ 13,000 ເຖິງ 16,000 ອັນນີ້ບ່ອນເຮັດງານນີ້ແມ່ນຢູ່ຂອນແກ່ນ. ຂໍຄົນທີ່ໄປຢູ່ຂອນແກ່ນກັບນາຍຈ້າງໄດ້ເນາະ. ທີ່ບ້ານນາຍຈ້າງຈະມີກັນຢູ່ຫ້າຄົນ ບໍ່ມີສັດລ້ຽງເນາະ. ໜ້າທີ່ເບິ່ງນ້ອງໜຶ່ງຄົນ ອາຍຸ 3 ປີ ດູແລທຸກຢ່າງໃນສ່ວນຂອງນ້ອງ. ສ່ວນງານແມ່ບ້ານດູແລຜູ້ສູງອາຍຸ ອັນນີ້ເງິນເດືອນ 15,000 ບ່ອນເຮັດງານນີ້ແມ່ນຢູ່ບາງນາ ຫຼືວ່າຢູ່ນະຄອນນາຍົກເນາະ. ມີນາຍຈ້າງສາມຄົນ ໝາໜຶ່ງໂຕ ແລ້ວກໍມີແມວສີ່ໂຕ. ຂໍຄົນທີ່ບໍ່ຢ້ານໝາຢ້ານແມວເນາະ. ສ່ວນງານແມ່ບ້ານຢູ່ປະຈຳ ອັນນີ້ຢູ່ທີ່ບາງກະປິເດີ. ເງິນເດືອນນາຍຈ້າງໃຫ້ 14,000 ເນາະ ບໍ່ມີສັດລ້ຽງ ເຮັດໜ້າທີ່ທຳຄວາມສະອາດບ້ານ ຊັກຜ້າ ລີດຜ້າ ກິນຢູ່ຟຣີກັບນາຍຈ້າງ. ສ່ວນງານສຸດທ້າຍຈະເປັນງານແມ່ບ້ານພີ່ລ້ຽງນ້ອງ ອັນນີ້ເງິນເດືອນ 14,000 ເຖິງ 16,000 ເນາະ. ບ່ອນເຮັດງານນີ້ແມ່ນຢູ່ກຸງເທບກຣີທາ ມີນາຍຈ້າງສອງຄົນ ບໍ່ມີສັດລ້ຽງ ເຮັດໜ້າທີ່ເບິ່ງນ້ອງແລກເກີດ ດູແລທຸກຢ່າງສ່ວນຂອງນ້ອງເລີຍເນາະ. ສຳລັບໃຜທີ່ຢາກໄດ້ງານທີ່ຂ້ອຍອ່ານມານີ້ ສາມາດເຂົ້າມາກອກໃບສະໝັກໄດ້ເລີຍເນາະ ຢູ່ທີ່ຈະລັນສະກຸ 82/1. ເຮົາເປີດໃຫ້ບໍລິການທຸກມື້ ຕັ້ງແຕ່ເວລາ 8 ໂມງເຄິ່ງ ຮອດ 6 ໂມງເຄິ່ງ. ມາງ່າຍເນາະ ຖ້າຜູ້ໃດນັ່ງລົດໄຟຟ້າເປັນກໍຄືນີ້ເລີຍ ສະຖານີລົດໄຟຟ້າເນາະ ມາລົງສະຖານີບາງພັດ ແລ້ວກໍຍ່າງຮອດສະພານນີ້ ເຂົ້າໄປກໍຈະເປັນສູນແລ້ວເນາະ. ສຳລັບໃຜທີ່ນັ່ງລົດເມມາກໍຄື ມາລົງຝັ່ງນີ້ເນາະ ຈະເປັນຈະລັນ 85 ຂ້າມສະພານໄປຝັ່ງນັ້ນກໍເປັນສູນເຮົາແລ້ວເດີ. ສຳລັບມື້ນີ້ເນາະ ລາໄປກ່ອນເດີທຸກຄົນ. ຜູ້ໃດຢາກໄດ້ງານຢ່າລືມມາສະໝັກກັນເດີ.